ກະສະບາຍດີທຸກຄົນເນາະ ຄລິບນີ້ເຮົາຊິມາບອກແນະນຳເນາະ ວິທີການໃສ່ລະຫັດໂປຣໂມຊັນຂອງ Tinder ເນາະທຸກຄົນເນາະ. ສົມມຸດວ່າເຮົາຊື້ລະຫັດໂປຣໂມຊັນມາແລ້ວເນາະທຸກຄົນເນາະ ບາງຄົນອາດຊິແບບວ່າຫາໝ່ອງໃສ່ບໍ່ໄດ້ເນາະທຸກຄົນເນາະ ຫາໝ່ອງໃສ່ບໍ່ເປັນວ່າໃສ່ລະຫັດໂປຣໂມຊັນໝ່ອງໃດ ຫາບໍ່ເປັນນະທຸກຄົນເນາະ. ໃຫ້ທຸກຄົນໄປທີ່ ສົມມຸດວ່າທຸກຄົນຢູ່ໜ້ານີ້ເນາະ ຢູ່ໜ້າ Tinder ເນາະທຸກຄົນ ໃຫ້ທຸກຄົນກົດມາທີ່ຮູບໂປຣໄຟລ໌ຂອງຕົວເອງເນາະທຸກຄົນເນາະ. ພໍກົດມາທີ່ຮູບໂປຣໄຟລ໌ຂອງຕົວເອງ ກົດໄປທີ່ເມນູການຕັ້ງຄ່າເນາະທຸກຄົນເນາະ. ພໍເຂົ້າໄປທີ່ເມນູການຕັ້ງຄ່າ ກະກົດໂຕທີ່ເລື່ອນລົງມາເນາະທຸກຄົນເນາະ ເລື່ອນລົງມາຈະເຫັນແບບວ່າລະຫັດໂປຣໂມຊັນນີ້ເນາະທຸກຄົນເນາະ ກະກົດເຂົ້າໄປເລີຍເນາະ ກົດເຂົ້າໄປໃນແອັບເລີຍເນາະທຸກຄົນເນາະ. ເອີຍ ກົດເຂົ້າໄປໃນທີ່ວ່າລະຫັດໂປຣໂມຊັນເນາະທຸກຄົນເນາະ ກົດເຂົ້າໄປເລີຍເນາະ. ກະຄັດລອກເອົາລະຫັດທີ່ເຂົາສົ່ງມາໃຫ້ເນາະ ກະວາງລົງໄປເນາະ. ພໍວາງລົງໄປກະໃສ່ເລີຍ ລະຫັດໂປຣໂມຊັນຊິບໍ່ແມ່ນຕົວເລກແບບນີ້ເດີທຸກຄົນເນາະ ເປັນໂຕແບບ ບໍ່ໄດ້ວ່າເປັນແບບຕົວເລກແບບນີ້ນະທຸກຄົນ ນີ້ບໍ່ແມ່ນລະຫັດໂປຣໂມຊັນເນາະ. ອັນນີ້ເຮົາສາທິດໃຫ້ເບິ່ງຊື່ໆເນາະທຸກຄົນເນາະ ກະກົດສົ່ງເນາະທຸກຄົນເນາະ. ພໍກົດສົ່ງກະຊິຂຶ້ນໄດ້ເລີຍເນາະທຸກຄົນເນາະ. ໂອເຄເນາະ ຄລິບນີ້ກະມີພຽງເທົ່ານີ້ເນາະທຸກຄົນເນາະ. ຈັ່ງໃດກໍຕາມເນາະ ຝາກກົດໄລ ກົດ Subscribe ກົດຕິດຕາມໃຫ້ແດ່ເດີ. ສະບາຍດີ.